ໂອ້ ອັນນີ້ຊິງຕົກຢູ່ພີ່ນ້ອງ. ໄອ້ ບໍ່ຖືກພີ່ນ້ອງ. ນັ້ນ ໂອ້ ແລ້ວວັບ ຊິງຕົກບໍ່ຖືກ ມາໂຕໜຶ່ງເນາະ ລັນໂຕລາງສຸດທ້າຍຫັ້ນລະ. ດຽວນີ້ບ່າວຈັນຈະພາພີ່ນ້ອງໄປເບິ່ງອັນນ່າ ເຂົາເຈົ້າປັດຕັກແຕນກ່ອນພີ່ນ້ອງ. ເຂົາມາຢູ່ເພິ່ນ ສອງຜົວເມຍເພິ່ນມາປັດຕັກແຕນນະ ກໍເຫັນວ່າໄດ້ຢູ່ໃດ໋. ໄປພີ່ນ້ອງ ພາໄປເບິ່ງ ເພິ່ນປັດກັນແນວໃດຫັ້ນນະ. ບ່າວຈັນກໍບໍ່ເຄີຍປັດຈັກເທື່ອດອກ ຈະພາພີ່ນ້ອງໄປເບິ່ງນຳກັນ. ລຸຍ ອັນນີ້ເປັນຮອບທີສອງເດີ ເພິ່ນໄດ້ຫຼາຍເດີ. ຢູ່ທົ່ງຫັ້ນດຽວນີ້ປະມານໂລໜຶ່ງຮອດແລ້ວໄດ໋ພີ່ນ້ອງ ໂລໜຶ່ງໂລປາຍນະ. ອັນບ່ອນທີ່ວ່າມັນມີຈັ່ງມີແຕ່ໜ້າເນາະ. ບ່ອນທີ່ວ່າມັນມີຈັ່ງມີບໍ່ ເປັນຈັ່ງໃດ? ໂອ້ໂຫ ເຮົາບໍ່ເປັນ ເປັນບໍ່ແບບນີ້ນະ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນພາພີ່ພານ້ອງມາດັກນົກຂຸ້ມພີ່ນ້ອງ. ຫຼັງຈາກຫ່າງຫາຍກັນໄປດົນ 3 4 5 ເດືອນພຸ້ນລະ 3 ເດືອນ 4 ເດືອນນີ້ລະ. ນີ້ ອຸປະກອນຊິງ ກໍນຳສະເໜີໃຫ້ພີ່ນ້ອງເນາະ ຊິງດັກນົກເນາະ ດັກນົກຂຸ້ມດອກພີ່ນ້ອງ. ກໍບໍ່ຮູ້ວ່າຈະໝານບໍ່ ເອົາມາແປດຄັນ ແລ້ວກໍມີພ້າມີດອີໂຕ້ອັນໜຶ່ງ ແລ້ວກໍມີນາ ເຄື່ອງສຽງອັນໜຶ່ງ. ເຮົາຊິຕໍ່ນົກຂຸ້ມເບິ່ງເນາະ ມື້ນີ້ເນາະ. ດຽວນີ້ກໍມາຮອດສະຖານທີ່ແລ້ວເດີ ແຖວນີ້ລະ ສະຖານທີ່ໃນຕາມເສັ້ນທາງນີ້ ເສັ້ນທາງງົວຄວາຍນີ້ ບ່າວຈັນຈະທາກໃສ່ຢູ່ນີ້ເດີ. ຈັ່ງຄ່ອຍມາລຸ້ນຕິດຕາມ. ເອົາ ຂໍອະນຸຍາດໃສ່ກ່ອນ ຟ້າຈະຄ່ຳພີ່ນ້ອງເອີຍ ບໍ່ເວົ້າຫຼາຍຢາຍຫ່າງ. ຂໍອະນຸຍາດເປີດເຄື່ອງສຽງກ່ອນພີ່ນ້ອງ. ໂອ້ ສະບາຍດີພີ່ນ້ອງ. ບໍ່ເຫັນເຂົ້າຫວາ ບໍ່ມີນົກຂຸ້ມບໍ່? ບໍ່ແມ່ນສະຖານທີ່ເໝາະພີ່ນ້ອງເອີຍນີ້. ຫຼັງໃດກໍຢູ່ຊື່ໆ ໜຶ່ງ ສອງ ສາມ ສາມຫຼັງພີ່ນ້ອງ ສາມ ສີ່ຫຼັງ ສີ່ຫຼັງນີ້ກໍບໍ່ເຂົ້າ ຫ້າ ຫົກ ເຈັດ ໂອ້ຍ ເຈັດຫຼັງບໍ່ເຂົ້າພີ່ນ້ອງເອີຍ. ໂອ້ ບໍ່ມີລັນເລີຍ. ໂອ້ ອັນນີ້ຊິງຕົກຢູ່ພີ່ນ້ອງ. ໄອ້ ບໍ່ຖືກພີ່ນ້ອງ. ນັ້ນ ໂອ້ ແລ້ວວັບ ຊິງຕົກບໍ່ຖືກພີ່ນ້ອງ ບໍ່ເຂົ້າ. ອ້າຍ ນັ້ນ ບ່າວຈັນຄິດວ່າບໍ່ຕົກເວີຍ ຊິງຕົກຢູ່ນີ້ນະ. ໂອ້ ມັນຕຳທາງນີ້ໄປທາງນັ້ນເນາະ. ເອີຍ ແຫວ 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 ມື້ນີ້ນະ ຄິດວ່າຈະເຂົ້າ. ຂໍອະນຸຍາດເກັບກ່ອນພີ່ນ້ອງ. ສະບາຍດີພີ່ນ້ອງ ຢາມຊິງແລ້ວພີ່ນ້ອງເອີຍ. ລັນອັນໜຶ່ງ ລັນບໍ່ຕິດເວີຍ. ໂອ້ ຊິງຫັ້ນມັນແຂງພີ່ນ້ອງ ບ່າວຈັນບໍ່ໄດ້ແປງ ກ່ອນຈະມາໃສ່ ເຮົາຕ້ອງອັນນັ້ນໄດ້ ອັນນັ້ນແບບວ່າໃຫ້ມັນອ່ອນໆ ເຮົາປະດົນແລ້ວມັນ ຕາໜ່າງມັນແຂງນະ. ລັນໜຶ່ງບໍ່ຕິດພີ່ນ້ອງ. ໂອ້ ສະແດງວ່າມັນມາຢູ່ ມາໂຕໜຶ່ງເນາະ ລັນໂຕລາງສຸດທ້າຍຫັ້ນລະ. ດຽວນີ້ບ່າວຈັນຈະພາພີ່ນ້ອງໄປເບິ່ງອັນນ່າ ເຂົາເຈົ້າປັດຕັກແຕນກ່ອນພີ່ນ້ອງ. ເຂົາມາຢູ່ເພິ່ນ ສອງຜົວເມຍເພິ່ນມາປັດຕັກແຕນນະ ກໍເຫັນວ່າ ໄດ້ຢູ່ໃດ໋. ໄປພີ່ນ້ອງ ພາໄປເບິ່ງ ເພິ່ນປັດກັນແນວໃດຫັ້ນນະ. ບ່າວຈັນກໍບໍ່ເຄີຍປັດຈັກເທື່ອດອກ ຈະພາພີ່ນ້ອງໄປເບິ່ງນຳກັນ. ລຸຍ ປັດຢູ່ກາງທົ່ງນາເພິ່ນພີ່ນ້ອງເອີຍ. ອັນນັ້ນປັດຢູ່ພຸ້ນນະ ແຕ່ບ່າວຈັນຈະພາພີ່ນ້ອງໄປເບິ່ງເດີ. ໄປຍ່າງໄປນຳກັນ ມັນຈະຄ່ຳແລ້ວເດ້ພີ່ນ້ອງ ເວລານີ້ 5 ໂມງເຄິ່ງແລ້ວພີ່ນ້ອງ ຮອດ 6 ໂມງຫຍັງລະ. ອັນນີ້ບັນຍາກາດຢູ່ ອາທິດຈະມານີ້ ບ່າວຈັນຈະມາດັກນົກແຖວນີ້ພີ່ນ້ອງ. ໂອ້ ນົກນ້ອຍຫຼາຍ. ໄປ ເຮົາໄປເບິ່ງນຳເພິ່ນກ່ອນ ສອງຜົວເມຍເພິ່ນມາປັດຢູ່ຫັ້ນເລີຍ. ນັ້ນໆ ເຫັນບໍ່ ເພິ່ນກຳລັງກວາດຢູ່ ເຫັນບໍ່? ນັ້ນໆໆ ເອົາ ບໍ່ປັດຫວາ? ປັດເບິ່ງດູ ປັດແລ້ວຫວາ? ປັດໃຫ້ເບິ່ງຈັກໜ້ອຍບໍ່ໄດ້ ໃຫ້ FC ເບິ່ງໜ້ອຍໜຶ່ງເດີ ເພິ່ນຢາກເບິ່ງນຳບໍ່ຈັກ. ນີ້ພີ່ນ້ອງ ອັນນ່າ ໃຫ້ເພິ່ນ ອັນນ່າ ເອົາເພິ່ນປັດ ອັນນ່າ ຕັກແຕນໃຫ້ເດີ. ນີ້ເພິ່ນເກັບຜັກນີ້ນະ ນີ້ຜັກອັນນີ້ນີ້ ເຂົາເຈົ້າເກັບຜັກໂຕນີ້ນະພີ່ນ້ອງ. ນີ້ໆໆ ອັນນີ້ຫັ້ນໄປ ອັນນັ້ນ ນີ້ ມາ ຈະໃຫ້ພີ່ນ້ອງເພິ່ນປັດໃຫ້ເບິ່ງເນາະ. ນີ້ ເພິ່ນມາເອົາຢູ່ນີ້ນະ ບ່າວຈັນໄດ້ຖາມເພິ່ນວ່າ ມື້ໜຶ່ງ 2-3 ໂລໄດ້ຢູ່ວ່າຊັ້ນ ເພິ່ນປັດຫັ້ນ. ນີ້ ນີ້ ເຫັນບໍ່ ເພິ່ນປັດຈັ່ງຊີ້ລະ. ແຕ່ວ່າເວລາເພິ່ນປັດພີ່ນ້ອງ ຄືວ່າບໍ່ເຫັນມີໃດ ແຕ່ວ່າມັກເວລາເບິ່ງຢູ່ອັນນ່າ ຢູ່ບ່ອນຖົງເພິ່ນປັດໃຫ້ມັນອອກເດີ. ໄປ ເຮົານຳເພິ່ນໄປໄດ໋ພີ່ນ້ອງ ເພິ່ນໄປທາງໃດເຮົາກໍໄປທາງນັ້ນໄດ໋. ນຳປັດກ່ອນ. ມາເບິ່ງນຳກັນເດີພີ່ນ້ອງເດີ ທາງຝັ່ງໄທນະ ຖ້າວ່າມີຕັກແຕນຫຼາຍເຮັດແບບນີ້ເດີພີ່ນ້ອງ ກວາດເອົາກໍໄດ້ ຫຼືວ່າກວາດເອົາ ເຮົາຈະປັດເອົາແບບນີ້ກໍໄດ້. ນີ້ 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 ອັນນີ້ກໍວິຖີຊີວິດໜຶ່ງໄດ໋ພີ່ນ້ອງ ການຫາຢູ່ຫາກິນ ອັນນີ້ກໍ ນີ້ ປັດຈັ່ງຊີ້ພີ່ນ້ອງ. ແຕ່ວ່າມັນກໍເຂົ້າເທື່ອລະເລັກນ້ອຍໆ ນ້ອຍໆ ໄດ໋ ກໍບໍ່ໄດ້ນ້ອຍ ກໍເຂົ້າຫຼາຍຢູ່ພີ່ນ້ອງ. ນີ້ ຕັກແຕນກັນນີ້ ນີ້ ປັດຊ້າຍປັດຂວາເດີພີ່ນ້ອງ. ມາເບິ່ງນຳກັນເດີ ເພິ່ນຊິໝານບໍ່ພີ່ນ້ອງ ມາລຸ້ນເບິ່ງນຳກັນພີ່ນ້ອງເອີຍ. ຖ້າຜູ້ໃດ FC ໝົດສູ່ຜູ້ທຸກຄົນທາງຝັ່ງລາວນະ ຄັນມັກຫາກິນປະເພດນີ້ກໍຄອມເມັນມາເດີ. ມື້ໜ້າຈະມາຫາເພິ່ນ ແລ້ວກໍເຮົາກໍຈະຊື້ນ້ຳຊື້ໃນມາໃຫ້ເພິ່ນກິນເນາະ ແລ້ວໃຫ້ເພິ່ນປັດໃຫ້ເບິ່ງພີ່ນ້ອງ. ໂອເຄພີ່ນ້ອງ ມາລຸ້ນນຳກັນເບິ່ງພີ່ນ້ອງ. ນີ້ ບໍ່ທັນມັນ ນີ້ພີ່ນ້ອງເຫັນບໍ່ ມາສ່ວນຫຼາຍມັນໄປຫຼາຍ ເຫັນບໍ່ ເຫັນບໍ່ ນີ້ ນີ້ ບໍ່ແມ່ນວ່າ ນີ້ພີ່ນ້ອງ ໃຫ້ເບິ່ງກ້ອງໃກ້ໆເລີຍນີ້ ນີ້ພີ່ນ້ອງ ນີ້ຂຶ້ນຕອບໆໆໆ ພີ່ນ້ອງ. ໂອ້ ໝານໆໆໆ ນີ້ພີ່ນ້ອງ ອັນນີ້ເປັນຕັກແຕນໝົດເດີພີ່ນ້ອງເດີ. ນີ້ ມາຈະຊູມໃຫ້ເບິ່ງພີ່ນ້ອງ ເບິ່ງເດີ. ນີ້ ນັ້ນໆ ເຫັນບໍ່ນີ້ພີ່ນ້ອງນະ ນີ້ຊ້ຳຈະເອົານະເພິ່ນ. ອັນນີ້ຫາກະປັດແຕ່ບາດດຽວນີ້ໄດ໋ ແຕ່ວ່າເພິ່ນປັດມາສາມສີ່ບາດແລ້ວພີ່ນ້ອງ. ໂອ້ ນັ້ນ ງາມເບິ່ງແດ່ ແຕ່ວ່າເພິ່ນວ່າ ເພິ່ນແນະນຳໃຫ້ ເພິ່ນວ່າໃຫ້ເອົາແບບນີ້ເນາະ ແມ່ນບໍ່? ເພິ່ນວ່າເອົາເນາະ ຄັນວ່າເຮົາເອົາຕາໜ່າງແບບອັນຮ່ອນຊາຍ ເພິ່ນວ່າມັນ ທີ່ມັນເກາະໄດ້ ແລ້ວມັນສາມາດອອກໄດ້ ມັນເກາະ ມັນອອກໄດ້ ມັນອອກໄດ້ ເພິ່ນວ່າ. ນີ້ ເຫັນບໍ່ພີ່ນ້ອງເອີຍ? ນັ້ນໆໆ ໂອ້ ສຸດຍອດພີ່ນ້ອງເອີຍ. ມາ ນີ້ໆໆ ພີ່ນ້ອງ ຈັບໃຫ້ເບິ່ງເດີ ນີ້ ນີ້ ນີ້ໆໆ ບໍ່ແມ່ນນ້ອຍຫຼາຍພີ່ນ້ອງ ຄັກຫຼາຍ ຄັກຫຼາຍ. ແຕ່ວ່າຢູ່ຖົງເພິ່ນກໍໄດ້ແລ້ວໄດ໋ເນາະ ໄດ້ແລ້ວ ນີ້ໆໆ ພີ່ນ້ອງ ນີ້ ຢູ່ຖົງເພິ່ນໃສ່ຢູ່ນີ້ ເຫັນບໍ່ນີ້ ເຫັນບໍ່? ພໍດີມາເຈີນາຍພານເພິ່ນປັດຕັກແຕນພີ່ນ້ອງ ນາຍພານເພິ່ນນະ ໝານຢູ່ ໝານຢູ່. ເຮົາມາຕໍ່ນົກ ນົກກໍເຂົ້າຢູ່ ແຕ່ວ່າເຂົ້າໂຕໜຶ່ງຕິ ແຕ່ບໍ່ຖືກ ຊິ້ນລັນອັນໜຶ່ງ ລັນ ໃຫ້ເບິ່ງນະພີ່ນ້ອງ ນີ້ໆ ເຫັນບໍ່? ຫັ້ນພີ່ນ້ອງ ໂອ້ຍ ໂຫຍ ເປັນຕາສະອອນ ນັ້ນ ອ້າວ ໂລ ອັນນີ້ເພິ່ນກໍທີ່ວ່າ ຊິເອົາໄປຂາຍລະພີ່ນ້ອງເອີຍ ກໍວ່າຈິງໆນຳກັນນີ້ລະ ກໍວ່າຊິເອົາໄປຂາຍ ເພິ່ນກໍເຫຼືອນັ້ນກໍເພິ່ນກໍຊິກິນແດ່ຫັ້ນລະ ໄວ້ກິນໄວ້ແກ້ມແດ່ເພິ່ນກໍເນາະ ໃຫ້ຈະເອົາໃຫ້ລູກເມຍເພິ່ນໄປຂາຍວ່າຊັ້ນ ໄລ່ເປັນຂີດເອົານະອ້າຍເນາະ. ແມ່ນ. ແມ່ນບໍ່ ໄລ່ເປັນຂີດເທົ່າໃດກໍວ່າ ຂີດລະ 10,000. ນີ້ຂີດລະ 10,000 ພີ່ນ້ອງເອີຍ ເປັນເງິນໄທນະ ກໍ 10,000 ກໍຖືກເທົ່າໃດເນາະ ອັນນີ້ລະເພິ່ນຮ້ອງ ນີ້ເພິ່ນບັດເອງເນາະ. ອັນນີ້ເປັນຮອບທີສອງເດີ ອັນນີ້ເປັນຮອບທີສອງເດີ ເພິ່ນໄດ້ຫຼາຍເດີ ຢູ່ທົ່ງຫັ້ນດຽວນີ້ປະມານໂລໜຶ່ງຮອດແລ້ວໄດ໋ພີ່ນ້ອງ ໂລໜຶ່ງໂລປາຍນະ. ອັນບ່ອນໃດ ບ່ອນທີ່ວ່າມັນມີຈັ່ງມີແຕ່ໜ້າເນາະ. ຮະ? ບ່ອນທີ່ວ່າມັນມີຈັ່ງມີບໍ່ ເປັນຈັ່ງໃດ? ອັນຍັງວ່າອັນບ່ອນບາງບ່ອນ ບາງເທື່ອສະຖານທີ່ມັນບໍ່ມີ ອັນແມງຕັກແຕນກໍມີບໍ່ຈັກຊັ້ນນະ. ຢູ່ໃສ? ວ່າ ຊື່ວ່າບ່ອນໃດມີກາງນານະ ມັນມີໝົດຫວາ? ແມ່ນ. ອໍ ໂອ້ ບໍ່ ເຂດອື່ນກໍມັນກໍມີຄືກັນຫວາ? ມີ. ໂອ້ ມີຫຼາຍ. ແຕ່ ໄປມັນກໍນ້ອຍຫຼາຍ. ແຕ່ຫາກບໍ່ຫຼາຍເນາະ. ແມ່ນ. ບໍ່ ຢູ່ນີ້ມັນຈະຫຼາຍຢູ່ ເພາະວ່າມັນມີໃກ້ນ້ຳຄອຍ ໃກ້ຄອງເດ້ບ່ອນນີ້ນະ ໃກ້ຄອງແດ່ ແລ້ວກໍບ້ານແປະຫ້ວຍ ແລ້ວກໍບ່ອນຍັງມີປ່າຫັ້ນນະ. ມາ ພີ່ນ້ອງ ບ່າວຈັນຈະເຮັດເບິ່ງເດີ ພີ່ນ້ອງ ບ່າວຈັນກໍຈະເຮັດໃຫ້ອັນພີ່ນ້ອງເບິ່ງ. ເອົາ ພີ່ນ້ອງ ບ່າວຈັນຈະເຮັດເບິ່ງ. ໂອ້ໂຫ ເຮົາບໍ່ເປັນ ດຽວນະ ເປັນບໍ່ແບບນີ້ນະ. ໝານບໍ່ ໝານບໍ່ ເອົາ ບໍ່ ເບິ່ງ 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 ພີ່ນ້ອງເອີຍ ເຮົາປັດໄດ້ທັງຂີ້ເອີຂີ້ຢາກໍເຂົ້າໄປ ແຕ່ວ່າເຈົ້າຂອງເພິ່ນປັດບໍ່ແມ່ນ. ໂອ້ ພີ່ນ້ອງເອີຍ ແຕ່ວ່າເພິ່ນກໍປັດລ່ວງໜ້າກ່ອນແດ່. ໂອ້ ພີ່ນ້ອງນີ້ ໂອ້ ໝານໆໆໆ ອັນນີ້ປັດແຕ່ແປັບດຽວໄດ໋ນີ້. ພີ່ນ້ອງເອີຍ ເປັນຕາສະອອນເນາະ ພີ່ນ້ອງເນາະ. ຄັນຕໍເຟືອງມັນບໍ່ແຂງນີ້ໄດ້ຫຼາຍ. ນີ້ຕໍເຟືອງມັນແຂງແລ້ວ ເຮົາປັດແລ້ວມັນປີ້ນເນາະ. ແມ່ນ ມັນຕຳໄປເບິດ. ຊັ້ນຜູ້ດຽວໄດ້ ນີ້ 2-3 ໂລແລ້ວ ຄັນຜູ້ດຽວ. ນີ້ໆໆ ເນາະ ອັນນີ້ຄ້ອນເຂົ້າກັນເບິ່ງເດີ. ພີ່ນ້ອງ ນີ້ ເຫັນບໍ່? ນີ້ ພີ່ນ້ອງ ອັນນີ້ເບິ່ງແມ ບໍ່ແມ່ນ ອັນນີ້ຕັກແຕນໝົດແລ້ວ ທັງກະຫຍ້າກໍມີໜ້ອຍໜຶ່ງເນາະ ແຕ່ເບິ່ງກະໃຈ້ເອົາລະນີ້ ຊ້ອມເອົາ. ໃຈ້ເບິດດຽວ ໃຈ້ເບິດດຽວ. ໃຊ້ຕະໜ່າງຮ່ອນ ມັນມາ. ໂອ້ ໝານເດີ ໝານເດີ. ຂອບໃຈ ຂອບໃຈທີ່ວ່າ ທີ່ມາໝານ ໝານນຳນະ. ນີ້ ນີ້ ແມ່ນ ແມ່ນ ຂາດໄວ້ນັ້ນນະ. ແມ່ນ ເຄີຍເອົາມາເຮັດແລ້ວ. ໜຶ່ງມາຂາດລາຄາມັນກໍເກາະນຳແດ່ເນາະ. ແມ່ນ ແຕ່ວ່ານີ້ສະບາຍ. ມັນແກ່ໄປແລ້ວກໍບໍ່ເມື່ອຍປານໃດ. ໂອ້ ພີ່ນ້ອງ ເຮົາບໍ່ລຶ້ງບໍ່ໄດ້ເດ້ ຢາກເມື່ອຍກ່ອນໄດ໋ພີ່ນ້ອງເອີຍ. ແຕ່ວ່າເຮົາລຶ້ງເຮັດກໍບໍ່ເປັນຫຍັງ. ນີ້ໆໆ ເຫັນບໍ່ເພິ່ນເຮັດນີ້ ເພິ່ນກໍມີຈັງຫວະມັນ ບ່າວຈັນນີ້ກວາດຫວດໄປເຂົ້າທາງເຟືອງ ເຂົ້າທາງເຟືອງພີ່ນ້ອງເອີຍ. ນັ້ນ ຫຼາຍແຕ່ແຂວງພຸ້ນນະ. ມັນແຂວງພຸ້ນຍາກ. ເນາະ ຕອນເຊົ້າແຮງຫຼາຍຫວາ? ບໍ່ ມັນບໍ່ບິນ. ມັນແບບວ່າມັນປີກມັນຍັງເອາະ ມັນຊຸ່ມເນາະ. ແມ່ນ. ນີ້ ຮອບນີ້ພີ່ນ້ອງ ແຮງໄດ້ຫຼາຍກວ່າເກົ່າອີກ. ປີກມັນຊຸ່ມມັນຈະບໍ່ບິນ. ພີ່ນ້ອງ ອັນເພິ່ນແນະນຳໃຫ້ນະ ບ່າວຈັນກໍຈະເວົ້າຄືນອີກພີ່ນ້ອງ. ເພິ່ນວ່າຕໍເຟືອງນີ້ມັນແຂງແລ້ວ ເວລາເຮົາປັດແລ້ວມັນສ່ວນຫຼາຍມັນອອກ ເພາະວ່າມັນເກາະ ມັນເກາະແລ້ວມັນອອກ. ຄັນຕໍເຟືອງມັນແບບອ່ອນໆນີ້ນະ ມັນໂດນ ມື້ໜ້ານະ ມັນອ່ອນລົງຫັ້ນນະ ເຮົາປັດສະບາຍພີ່ນ້ອງ ເພິ່ນວ່ານີ້ນະ. ແມ່ນ. ກໍຢາກໃຫ້ FC ໄປເຮັດແນວນັ້ນເດີ ບ່ອນໃດມີຕັກແຕນແລ້ວກໍໄປປັດລອງເບິ່ງພີ່ນ້ອງ. ເພາະວ່າ ແຕ່ວ່າຕໍເຟືອງໃຫ້ມັນອ່ອນກ່ອນ ຖ້າວ່າປັດຕໍເຟືອງແຂງ ເພິ່ນວ່າປັດບໍ່ເຂົ້າປານໃດຫັ້ນນະ ແຕ່ວ່າເຂົ້າຢູ່ກໍບໍ່ເຂົ້າຫຼາຍ. ແກ່ດົນໆຍັງໄດ້ສ່ຳນີ້ບໍ່? ນີ້ໆ ແກ່ແຕ່ ນີ້ເພິ່ນແກ່ແຕ່ໜ້ອຍດຽວນີ້ພີ່ນ້ອງ ນີ້ເຫັນບໍ່ນີ້ ກໍຫຼາຍເຕີບໄດ໋. ໂອ້ ມັນ ຄັນວ່າຍາມເຊົ້າໄດ້ໄວ. ແມ່ນໆ ໄດ້ຫຼາຍ ຕອນເຊົ້າເພິ່ນວ່າໄດ້ຫຼາຍ. ຍາມເຊົ້າໄດ້ຫຼາຍ. ແມ່ນໆ ຍາມເຊົ້າ ເພາະວ່າມັນຈັບເດ້. ເບິ່ງເດີເນາະ. ໂອ້ ອັນນີ້ໂລປາຍແລ້ວພີ່ນ້ອງ ທອດ 2 ໂລແລ້ວບໍ່ ບາງເທື່ອນີ້ ໂລປາຍແລ້ວ ໂລປາຍແລ້ວ. ນີ້ ເມື່ອກີ້ເພິ່ນກໍຫາແກ່ແຕ່ໜ້ອຍດຽວໄດ໋ນີ້ນະ ນີ້ ພີ່ນ້ອງ ຕັກແຕນຊ່ຳນີ້ລະບໍ່ແມ່ນທຳມະດາແລ້ວໄດ໋. ເອົາ ຂອບໃຈເດີ ຂອບໃຈ ຂອບໃຈ. ໂອ້ ທີ່ວ່າໄດ້ອັນນ່າເບິ່ງວິຖີຊີວິດການຫາຢູ່ຫາກິນຂອງເພິ່ນເນາະ ເຮົາກໍຂອບອົກຂອບໃຈພີ່ນ້ອງ. ເຮົາຈະກັບເຮືອນກ່ອນບາດນີ້ນະ ພີ່ນ້ອງ ກໍຂໍອຳລາພາຈາກນຳພີ່ນຳນ້ອງ ນຳອາວນຳອາ ນຳປ້ານຳລຸງ FC ໝົດສູ່ຜູ້ສູ່ຄົນທັງຝັ່ງລາວ ແລະ ໄທ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມເນາະ. ໃນໂອກາດນີ້ກໍບ່າວຈັນກໍຂໍລາລຸມຄວາມດີໄປກ່ອນ ຕໍ່ນົກກໍບໍ່ເຂົ້າ ເຫັນແຕ່ເພິ່ນມາປັດຕັກແຕນໄດ້ຫຼາຍຢູ່ພີ່ນ້ອງ. ເອົາ ຂໍຊົມເຊີຍກັບເຮືອນບາດນີ້ພີ່ນ້ອງ ພໍ້ກັນໃໝ່ໃນໂອກາດໜ້າ ສຳລັບຄລິບໜ້າ ສຳລັບຄລິບ ບາຍບາຍ ສະຫວັດດີຄັບພີ່ນ້ອງ.